ຮອດບໍ່ເດືອນໜຶ່ງ 200 ສອບ? ຮອດບໍ່? ປະມານ 400 400 ກະສອບ. ໂອ້ ທາງໃຜຕົວນັ້ນນະ? ທາງຂອງນ້າສາວເຈົ້າ. ໂອ້ ໂດຍ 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 ຕົວນັ້ນຂອງນ້າສາວນັ້ນລະເນາະ. ບໍ່ໄດ້ມີແຟນບໍ່ເຮີ້ຍ? ບໍ່ໄດ້ມີແຟນບໍ່? ບໍ່ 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 ບໍ່ເຄີຍມີແຟນ. ບໍ່ເຄີຍມີແຟນ. ພີ່ອ້າຍກັບເອື້ອຍນະ ເພິ່ນບໍ່ໄດ້ຢູ່ເຮືອນຫຼັງດຽວກັບເຈົ້າບໍ່? ເພິ່ນຢູ່ຕ່າງຫາກ. ຢູ່ໃສລູກ? ມາໃດເຖາະຈັ່ງ ອັນໃດກໍລະ? ບ້ານໃດ? ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ. ເຂດສະຫວັນນະເຂດ. ໂດຍ ດຽວກັນເນາະ. ໂດຍ ອັນນີ້ນີ້ມັນອັນວ່າ ເອົາອັນວ່າຂີ້ເລື່ອຍກັບອັນວ່າຊາຍປະສົມກັນບໍ່ລະ? ຂີ້ກົບ ເຂົາເອີ້ນຂີ້ກົບ. ຮະ? ກົບກ່ອນ ຂີ້ກົບ ກົບກ່ອນ. ອັນນີ້ເຂົາເອີ້ນວ່າຫຍັງເກາະ? ຂີ້ກົບ. ຂີ້ກົບ. ໂດຍ. ໂອ້ ອັນນີ້ນີ້ຄືຂີ້ເລື່ອຍຕົວນີ້ເນາະ. ໂດຍ ໂດຍ ເອົ້າ ກາບສະບາຍດີພີ່ນ້ອງແດ່ລະ. ສະບາຍດີ. ໂດຍ ອີ່ຫຼ້າຊື່ຫຍັງນີ້ນະ? ຊື່ນ້ອງດຳ. ຊື່ດຳ. ແມ່ນ. ໂອ້ ຄືມາຊື່ອັນນີ້ແທ້ ຄົນຄືຜູ້ງາມກະດໍ້. ໂດຍ ບ້າ ບໍ່ແມ່ນວ່າຊື່ຂີ້ຮ້າຍ. ຜິວກໍຄືບໍ່ໄດ້ດຳ ຄືວ່າຊື່ດຳລະບັດທີນີ້ ເບາະ. ໂດຍ ຢູ່ກັບໃຜນາງຊຸມື້ນີ້? ຢູ່ຜູ້ດຽວ. ເຈົ້າຢູ່ຜູ້ດຽວ? ໂດຍ. ເອົ້າ ເອື້ອຍເດ້ຊະ ພໍ່ແມ່ເດ້ຊະລູກ? ພໍ່ແມ່ແຍກທາງກັນ. ພໍ່ແມ່ແຍກທາງກັນ. ໂດຍ ເຈົ້າ ໃຜສະລ້ຽງເຈົ້າມາຊະ? ລຸງກັບປ້າ. ລຸງກັບປ້າ. ເພິ່ນກໍບໍ່ຢູ່ແລ້ວ ບັດນີ້ເພິ່ນໄປຫາເງິນຢູ່ວຽງ. ເອົາ ເພິ່ນບໍ່ຢູ່. ໂດຍ ເພິ່ນໄປໃສເກາະ? ເພິ່ນໄປຫາເງິນຢູ່ວຽງ. ເອົາ ໄປທຳງານຢູ່ວຽງ. ໂດຍ ອໍ ໂດຍ ໂດຍ ແຕ່ວ່າເຂົາແຍກຄອບຄົວກັນຫັ້ນນະ. ອໍ ເນາະ ເອົາ ລູກກໍບໍ່ຢາກໄປ. ເຈົ້າບໍ່ຢາກໄປເນາະ? ບໍ່ຢາກ ມັນໄປກໍມັນອຶດພຸ້ນ ມັນອຶດບໍ່ຫາກິນຫັ້ນນະ. ເວົ້າງ່າຍວ່າມັນບໍ່ພໍກິນ. ບໍ່ພໍກິນ ແຄ່ວ່າ ແມ່ນວ່າຄືບໍ່ແມ່ນບ້ານເຮົາອີກແລ້ວ ບໍ່ຄືບ້ານເຮົາ. ອໍ ໄປກໍມັນບໍ່ຄືບ້ານເຮົາ. ໂດຍ ມັນກະແບບວ່າຫາກິນຍາກນະ ແບບວ່າເຮົາກິນເອົາໄວ້ ມັນກໍຫາຍາກ ຊື້ເອົາກໍດີແຫຼະ. ອໍ ຄັນສົມມຸດວ່າເຮົາຢາກແກງໜໍ່ກໍຕ້ອງໄປຊື້ເອົາ. ແມ່ນ ແກງໜໍ່ກໍຕ້ອງໄປຊື້ເອົາ. ໂດຍ ຄັນຢູ່ນີ້ນະ ຄືເຮົາອັນວ່າ ຢູ່ພີ້ຫາ ຫາເອົາເອງ. ຫາເອົາເອງ. ໂອ້ ໂດຍ ໂດຍ ກະປູກະພໍ ຂຸດກະປູກໍເປັນ. ໂດຍ ໄດ້ ຂຸດຈິລໍຈີນາຍແຫຼະ. ຂຸດຈິລໍຈີນາຍໄດ້ເນາະຫຼະເນາະ. ໂດຍ ດຳອາຍຸຈັກປີແລ້ວລູກ? 21. 21 ປາດໂທ້ ເກືອບສ່ຳລູກຊາຍລຸງເລີຍພີ່ນ້ອງເອີຍ. ໂດຍ ລູກຊາຍ ມີແລ້ວ ລູກຊາຍບັກຍັງຫຼໍ່ເລີຍ ລູກຊາຍຫາແຕ່ 19 ປີ. ປີໜ້າກໍ 20 ເລີຍເນາະ. ໂດຍ ປີຊິມາບໍ່ຈັກນີ້. ໂດຍ ລູກເກືອບແມ່ນ ອັນນີ້ ອໍ ໂດຍ ໂດຍ ແມ່ນ 23. ຕອນນີ້ນະຢູ່ກັບໃຜເຈົ້ານະ? ຢູ່ຜູ້ດຽວ. ເອົາ ເອື້ອຍເດ້ຊະ? ເອື້ອຍກໍເພິ່ນມີຄອບຄົວເພິ່ນແລ້ວ. ເພິ່ນຢູ່ກັບຜົວບໍ່? ໂດຍ. ເອົາ ເຮືອນຊານບ້ານຊ່ອງ ອັນເຮືອນເປັນແບບໃດລູກອະ? ຫຼັງໃດ? ອັນຫຼັງຮ້າງໆນະບໍ? ໂດຍ ແມ່ນແລ້ວ. ຢູ່ຫຼັງນັ້ນບໍ? ໂດຍ. ໂອ້ ທີ່ອີ່ຫຼ້າເອງເລີຍບໍ ຫຼືວ່າທີ່ໃຜລູກນະ? ທີ່ອີ່ຫຼ້າເອງແລ້ວ. ທີ່ເຈົ້າເອງ? ດິນເຈົ້າເອງເລີຍບໍ? ອໍ ໂດຍ ໂດຍ. ເຮືອນບໍ? ຮະ? ໄປບໍ່ເຮືອນ? ບໍ່ ດຽວຈັ່ງໄປກໍໄດ້ລູກອະ ດຽວຈັ່ງໄປກໍໄດ້. ໝາຍຄວາມວ່າອັນນີ້ນີ້ມາເຮັດ ອັນວ່າຖ່ານນີ້ ເຮັດຜູ້ດຽວບໍ່ ຫຼືວ່າເຮັດກັບໃຜນີ້ນະ? ຜູ້ດຽວ. ອັນນີ້ຂອງເຈົ້າຜູ້ດຽວເລີຍ? ໂດຍ ແມ່ນແຫຼະ. ກະສອບໜຶ່ງໄດ້ເທົ່າໃດລະ ອັນດຳ? ກະສອບໜຶ່ງນີ້ ໂອ້ ຖ້າເບິດນີ້ກໍໄດ້ຢູ່ 100 ປາຍ 100 ປາຍສອບ. ປາດໂທ້ ພີ່ນ້ອງເອີຍ ເພິ່ນຮັບຊື້ສອບເທົ່າໃດຊຸມື້ນີ້ນະ? ອີ່ແມ່ບໍ່ຂາຍເຂົ້າໂຮງງານ ເຂົ້າ 22. ໂອ້ ໂດຍ ໂດຍ ອັນນີ້ນີ້ແບ່ງກັນກັບເພິ່ນຈັ່ງໃດລູກ? ເຮົາຢູ່ 500 ແລ້ວກໍເອົາ 40 ເຮົາ 60. ໂອ້ ເພິ່ນໃຫ້ເພິ່ນ 40. ເອີ ເພິ່ນຫັກອອກ ເພິ່ນຫັກອອກ 40 ເນາະ. ເອີ ເພິ່ນເອົາ 40 ເຮົາແລ້ວອັນ 60. ອໍ ສົມມຸດໄດ້ລ້ານໜຶ່ງ ເຮົາໄດ້ 600,000 ເພິ່ນໄດ້ 400,000. ແມ່ນ. ໂດຍ ໂດຍ ກໍພໍຢູ່ເນາະດຳເນາະ. ພໍຢູ່ນະ. ເດືອນໜຶ່ງນີ້ໄດ້ຈັກກະສອບລະ? ໂອ້ ກໍໄດ້ຫຼາຍເຕີບຢູ່. ຮອດບໍ່ເດືອນໜຶ່ງ 200 ສອບ? ຮອດບໍ່? ປະມານ 400. 400 ກະສອບ. ໂອ້ ທາງໃຜຕົວນັ້ນນະ? ທາງຂອງນ້າສາວເຈົ້າ. ໂອ້ ໂດຍ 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 ຕົວນັ້ນຂອງນ້າສາວນັ້ນລະເນາະ. ບໍ່ໄດ້ມີແຟນບໍ່ເຮີ້ຍ? ບໍ່ໄດ້ມີແຟນບໍ່? ບໍ່ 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 ບໍ່ເຄີຍມີແຟນ. ບໍ່ເຄີຍມີແຟນ. ພີ່ອ້າຍກັບເອື້ອຍນະ ເພິ່ນບໍ່ໄດ້ຢູ່ເຮືອນຫຼັງດຽວກັບເຈົ້າບໍ່? ເພິ່ນຢູ່ຕ່າງຫາກ. ຢູ່ໃສລູກ? ອໍ ໂດຍ ໂດຍ ລຸງຊື່ລຸງເຮີມນະລູກເດີ. ເຮີມນີ້ໄປ ໝາຍຄວາມວ່າບໍ່ທັນໄດ້ສຸກຫັ້ນນະ ເວົ້າງ່າຍໆຊະ. ຮະ? ພໍ່ຕະເລິກບໍ່ພໍ ເອີ້ນພໍ່ກໍໄດ້. ໂດຍ ເອີ້ນພໍ່ກໍໄດ້ ເພາະວ່າລຸ້ນດຽວກັບລູກລຸງເລີຍເດ້ພີ່ນ້ອງເອີຍນີ້ນະ. ໂອ້ ອີ່ຫຼ້ານີ້ເປັນອັນວ່າຄົນທີເທົ່າໃດ? ຮະ? ຄົນທີເທົ່າໃດໃນຄອບຄົວ? ເປັນລູກຫຼ້າໝູ່ເລີຍ ເປັນລູກຫຼ້ອຍເລີຍ. ອໍ ໂດຍ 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 ໃສເຮືອນເຈົ້າຢູ່ຫຼັງໃດ? ຫຼັງເຈົ້ານະ ເຮືອນເຈົ້ານະ ໃສ? ໄປ ພາໄປແດ່. ມາເຂົ້າໄວຢູ່ບໍ່ມື້ນີ້ນະ? ໂອ້ຍ ມາ ອໍ ແຕ່ຕອນແລງບໍ່ໄດ້ໜຶ້ງບໍ່ລະ? ອໍ ຕອນແລງບໍ່ໄດ້ໜຶ້ງເລີຍ. ອໍ ມັນມີຂີ້ເລື່ອຍຂີ້ກົບພີ່ນ້ອງເອີຍ. ທາງນ້ອງເພິ່ນວ່າເອົາມາປະສົມ ແລ້ວກໍມາອັນເຮັດຖ່ານ. ໂດຍ ແມ່ນແຫຼະ. ອັນນີ້ນີ້ຄືໂຮງເລື່ອຍນີ້ນີ້ ເພິ່ນເປີດມາແຕ່ເຫິງແລ້ວບໍ່ລູກ ຫຼືວ່າແນວ? ໂອ້ຍ ແຕ່ຍັງນ້ອຍ ແຕ່ອີ່ຫຼ້າຍັງນ້ອຍເລີຍ. ໂດຍ ແມ່ນແຫຼະ ເກີດມາກໍເຫັນເລີຍນີ້ນະ. ເຫັນເລີຍ. ໂອ້ ແລ່ນຫຼິ້ນແລ່ນແຖວນີ້ ຝົນຕົກ. ໝາຍຄວາມວ່າຫຼິ້ນຢູ່ແຖວນີ້. ໂດຍ ໂອ້ ໂດຍ ໂດຍ ໃຊ້ເດີ່ນດຳມີແຕ່ໃສຮອດໃສລູກອັນນີ້ນະ? ນີ້ ອໍ ມີແຕ່ອັນທີ່ເຮົາອ້ອມໄວ້ນີ້ບໍ່? ໃສເຮືອນນະ ຫຼັງນີ້ບໍ່? ປ້າ ໂດຍ ເຮືອນນ້ອງເພິ່ນກໍໄຟຟ້າກະຕໍ່ມາບໍ່ລະ? ບໍ່ລະ ຕໍ່ມາແຕ່ພຸ້ນ ແລ້ວໃຊ້ໄຟຟ້າໃຫຍ່ພຸ້ນ. ອໍ ອັນນີ້ນີ້ຄືຕໍ່ມາແຕ່ພຸ້ນມານິ່ງມາພີ້ເນາະ. ມັນຄືຕ່ຳແທ້ລອຍ? ຕ່ຳ ເຮົາບໍ່ໄດ້ ຄືບໍ່ມີຫຼັກມັນຊ້ຳ. ອໍ ອັນນີ້ແມ່ນຫຍັງຊະນີ້? ຕູບຫຍັງນີ້ນະ? ໂອ້ຍ ແມ່ນເຄື່ອງຂອງ ແມ່ນຂອງເຈົ້ານະ. ອັນນີ້ມານີ້ ພາພໍ່ລຸງເຂົ້າເບິ່ງແດ່ ພາເຂົ້າເບິ່ງ. ເອົາ ຫົກກໍຊິເປັນຫຍັງເນາະ? ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ຮະ? ແຕ່ເກົ່າເຮົານອນອັນນີ້ ແລ້ວມັນແບບມີງູ. ແຕ່ເກົ່າລູກນອນຢູ່ນີ້. ໂດຍ ມັນມີງູບາດນີ້. ງູຫຍັງລູກນະ? ຈັກງູທີ່ເພິ່ນ ແຕ່ວ່າມັນໂຕໃຫຍ່ໂພດ. ໂຕໃຫຍ່? ໂດຍ. ບໍ່ເປັນຕາຢ້ານແທ້ເຮີ້ຍ. ແລ້ວມັນໜີແລ້ວບາດນີ້. ມັນມີງູແລ້ວ ເຈົ້າກໍເລີຍຂະຫຍັບຂຶ້ນໄປນອນຢູ່ພຸ້ນ. ໂດຍ. ອໍ ໂດຍ ໂດຍ ພໍ່ແມ່ດຳນີ້ເປັນຄົນບ້ານນີ້ເລີຍບໍ່ລະ ຫຼືວ່າເປັນຄົນບ້ານໃດລູກ? ແມ່ກໍເປັນຄົນບ້ານນີ້ ພໍ່ເປັນຄົນບ້ານອື່ນ. ພໍ່ເປັນຄົນບ້ານໃດລູກ? ສີວິໄລ. ບ້ານສີວິໄລ. ອໍ ສີວິໄລນີ້ພຸ້ນ ພຸ້ນບໍ່? ນີ້. ອໍ ສີວິໄລຕົວນີ້. ໂດຍ. ອໍ ໂດຍ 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 ອັນລະແຍກທາງກັນແລ້ວ ກໍເລີຍອັນວ່າ ແມ່ກໍໄປທາງໜຶ່ງ ພໍ່ກໍໄປທາງໜຶ່ງ. ໂດຍ ແລ້ວພໍ່ຕາຍແລ້ວ. ພໍ່ນະຕາຍແລ້ວ. ໂດຍ ຕອນນີ້ກໍອາໄສຢູ່ກັບເອື້ອຍພີ່ອ້າຍເນາະ. ໂດຍ. ແຕ່ວ່ານອນເຮືອນໃຜເຮືອນມັນ. ເຮືອນໃຜເຮືອນມັນ. ແຕ່ກີ້ລາວກໍນອນເຮົາ ລາວຍັງບໍ່ໄດ້ຜົວ ບໍ່ໄດ້ຜົວກໍແຍກຍ້າຍກັນເລີຍ. ແຍກກັນໄປເນາະ. ຮະ? ນັ່ງໃສກ່ອນ ນັ່ງຢູ່ເຮືອນບໍ່ ຫຼືນັ່ງຢູ່ຕຽງ? ໂດຍ ນັ່ງຢູ່ໃສກໍໄດ້ລູກຫຼານ ນັ່ງຢູ່ໃສກໍໄດ້ ນັ່ງຢູ່ຕຽງພີ້ແຫຼະ ນັ່ງຢູ່ຕຽງພີ້ແຫຼະ ໄປ. ອ້າວ ໄປບຸນຫຍັງ ຫຼານກໍບຸນຫຍັງ ມາແດ່ແມ່ ຫຼານແລ້ວ ລູກເອື້ອຍແລ້ວນີ້. ໂອ້ ສະບາຍດີພຸ້ນແມ່. ໃສອັນນະ ມາແຕ່ໂຮງຮຽນບໍ່? ສະບາຍດີແມ່ ສະບາຍດີ. ສະບາຍດີລູກຫຼານ ທຸຈ້າກ່ອນ ທຸຈ້າກ່ອນ. ມາກອກ ສະບາຍດີພຸ້ນ ນີ້ ສະບາຍດີ ສະບາຍດີ. ບໍ່ເປັນຫຍັງ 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 ດຽວຫຼານໃຫ້ ດຽວຫຼານໃຫ້. ເມືອກ່ອນຢ້ານ ເອົາເມືອກ່ອນ. ອັນນີ້ນີ້ ອັນໜອງນະ ໜອງໃຜຊະ ອັນດຳ? ຂອງນ້ອງ ຂອງນ້າສາວ. ອໍ ບໍ່ແມ່ນຂອງເຈົ້າບໍ່? ບໍ່ ຢູ່ນາ. ໂດຍ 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 ອາຍຸ 21. ໂດຍ. ຍັງບໍ່ເຄີຍມີແຟນຈັກເທື່ອ? ບໍ່. ບໍ່ຢາກໄດ້ ຫຼືວ່າບໍ່ ຈັ່ງໃດ? ຈັກແລ້ວ ຄືໄປນີ້ແຫຼະ. ຮະ? ຄືໄປໄດ້ ມີຜູ້ເອົາກໍເອົາ ມີຜູ້ເອົາກໍຢ່າ. ເວົ້າງ່າຍໆວ່າມີຜູ້ເອົາກໍເອົາ. ແມ່ນ. ບໍ່ມີຜູ້ເອົາກໍບໍ່ເປັນຫຍັງ. ບໍ່ເປັນຫຍັງ ໂສດ. ໂສດ. ຍັງໂສດຢູ່. ຢູ່ໄດ້ເນາະ. ຢູ່ໄດ້. ຢູ່ໄດ້ເນາະ. ອັນນີ້ນີ້ຄືໃຜສາເຮັດໃຫ້ຫຼັງນີ້ນະ? ລຸງ. ເຮືອນເພິ່ນຢູ່ໃສລູກ? ເຮືອນລຸງ. ໂອ້ຍ ລຸງ ບໍ່ມີລຸງໜຶ່ງອີກ ຂອງອ້າຍພໍ່. ເອີ ເພິ່ນມາເຮັດ ເພິ່ນບໍ່ຢູ່ແລ້ວ ເປັນຫວຽດ ຄົນຫວຽດແລ້ວມາຢູ່ນີ້. ອໍ ແລ້ວເພິ່ນເຮັດເດ້ ເຮັດເອງໃນເຮືອນນີ້ນະ. ໂດຍ ໂດຍ ແລ້ວບັດນີ້ແຫຼະເພິ່ນກໍເລີຍໃຫ້ອີ່ຫຼ້າຢູ່ປັດຈຸບັນນີ້ເນາະ. ໂດຍ ແລ້ວເພິ່ນໃຫ້ລຸງເຮົາ ຜູ້ເປັນພໍ່ແຫຼະ ເປັນລຸງໂຕະແຫຼະ. ໂດຍ ໂດຍ ແລ້ວໃຫ້ຢູ່ ບັດນີ້ເພິ່ນກໍໜີໄປເມືອງຫວຽດເລີຍ. ຄົນຫວຽດມາເຮັດໃຫ້ ຄົນຫວຽດມາເຮັດໃຫ້ ຄົນຫວຽດ ຄືເພິ່ນເຮັດຢູ່ຂອງເພິ່ນເນາະ. ຢູ່ຂອງເພິ່ນແລ້ວ ເພິ່ນບໍ່ຢູ່ບັດນີ້ ເພິ່ນບໍ່ຢູ່ແລ້ວ ເພິ່ນກໍເລີຍໃຫ້ອີ່ຫຼ້າຂຶ້ນໄປຢູ່. ແມ່ນ. ອໍ ຕະກີ້ມັນກໍມີເຮືອນ ເຮືອນມູນອັນນີ້ ເຮືອນແຕ່ສະໄໝຕະກີ້ ເຮືອນອີ່ພໍ່ອີ່ແມ່ ເຮືອນແມ່ເຖົ້າແມ່ເຖົ້າຕະກີ້ພຸ້ນ. ໂດຍ ພາກະແທະດອກ ເອົາພາກະແທະ. ອໍ ໄປຫຼັກມັນກໍຢູ່ໃສແລ້ວນີ້ ຫຼັກ ອັນຫຼັກເສົາເຮືອນນະ. ໂດຍ ມັນເກົ່າແລ້ວ ຕະກີ້ກໍມີຊາຍໄປໃຊ້ບັດນີ້ແຫຼະ ຕະກີ້ໃນຄົນ. ໂດຍ ໂດຍ ອັນນັ້ນໄຖນາ. ໂດຍ ນາອີ່ຫຼ້າມີຢູ່ບໍ່ນາ? ກໍມີຢູ່ເດ້. ຢູ່ໃສ ບ້ານນີ້ບໍ່? ຫຼາຍບໍ່ລູກ? ກໍບໍ່ຫຼາຍປານໃດ ທົ່ງໜຶ່ງ. ເຮັດເຂົ້າໄດ້ກໍຈັກກະສອບ? ໂອ້ຍ ປີນີ້ຄືບໍ່ໄດ້ເຮັດ ບໍ່ມີຜູ້ພາເຮັດ. ອໍ ມັນບໍ່ມີຄົນອັນວ່າຄາດໄຮ່ໄຖນາ ແລ້ວກໍບໍ່ມີຄົນເຮັດ ກໍເລີຍບໍ່ໄດ້ເຮັດ. ໂດຍ ເຮັດຖ່ານຂາຍ. ແລ້ວກໍກິນນຳນ້າບ່າວ ກິນນຳນ້າບ່າວ. ອໍ ເຮືອນຫຼັງນັ້ນເຮືອນນ້າບ່າວເຈົ້າ? ໂດຍ ເຮືອນພີ່ນ້ອງນີ້ແຫຼະ. ອໍ ຍາດຕິດກັນ. ຍາດນ້ອງຕິດກັນ. ອໍ ນ້ອງຍິງ ພີ່ນ້ອງຍິງ ພີ່ນ້ອງ ນ້ອງແມ່ເຈົ້າບໍ່? ແມ່ນ. ເອົາ ຖ້າແມ່ລາວໄປໃສສະນາງຊຸມື້ນີ້? ແມ່ໃດ ແມ່ປ້າເບາະ? ແມ່ເຈົ້າເອງນີ້? ໂອ້ຍ ລາວກໍບໍ່ຢູ່ແລ້ວ ກໍເລີຍບັດນີ້ແຫຼະ. ລາວບໍ່ຢູ່ ລາວໄປໃສຊະ? ຈັກຕາຍຍັງກໍບໍ່ຮູ້ ຈັກຕາຍຍັງບໍ່ຮູ້ເລີຍ. ເອີ ຕັ້ງແຕ່ຍັງນ້ອຍນີ້ ທາງກັນໄປກັບພໍ່ແຫຼະ. ອໍ ແຕ່ເພິ່ນແຍກທາງກັນໄປແລ້ວ ເພິ່ນບໍ່ກັບມາຫາຈັກເທື່ອເລີຍ. ໂດຍ ບໍ່ຄິດຮອດບໍ່ເຮີ້ຍ? ກໍບໍ່ຄິດຮອດໃຜແລ້ວ ໃຫຍ່ແລ້ວເນາະ. ເອີ ມັນກໍບໍ່ໄດ້ເຄີຍຄິດຮອດແລ້ວເນາະ ກໍບໍ່ເຄີຍເຫັນໜ້າແມ່ນະ ເຫັນແຕ່ໜ້າພໍ່. ເອົາ ອີ່ຫຼ້າບໍ່ເຄີຍເຫັນໜ້າແມ່ຈັກເທື່ອ? ເອີ ເຫັນແຕ່ໜ້າພໍ່. ອໍ ເຫັນແຕ່ພໍ່. ໂດຍ ຕັ້ງແຕ່ເກີດມາແລ້ວກໍຈຳຄວາມໄດ້ນີ້ ບໍ່ເຫັນໜ້າແມ່ຈັກເທື່ອ? ບໍ່ ໃຫຍ່ມາກັບປ້າກັບລຸງ. ໂດຍ ແຕ່ມີແຕ່ຢູ່ນຳພໍ່ເຖົ້າ ພໍ່ເຖົ້າຕາຍບັດນີ້ ແຕ່ຕະກີ້ຢູ່ນາ. ໂດຍ ໂດຍ ຕະກີ້ອີ່ຫຼ້າຢູ່ນາ. ໂດຍ ຢູ່ກັບພໍ່ຕູ້ແມ່ຕູ້. ເອີ ພໍ່ຕູ້ກັບແມ່ຕູ້ເສຍແລ້ວ ກໍເລີຍມາຢູ່ນຳປ້າ. ໂດຍ ເອີ ແມ່ກໍແຍກທາງແຕ່ຍັງນ້ອຍແລ້ວ. ອີ່ຫຼ້າກໍບໍ່ຮູ້ຫຍັງ ເວົ້າງ່າຍວ່າບໍ່ຮູ້ຈັກວ່າໜ້າແມ່ເປັນຈັ່ງໃດ. ຊ່ຳບັກນ້ອຍໆນັ້ນ ຊ່ຳນັ້ນ ເມື່ອກີ້ນີ້. ໂດຍ ເອີ ນັ້ນແຫຼະ ບໍ່ໄດ້ຮູ້ຈັກຄວາມ. ໂດຍ ໂດຍ ເອີ ພໍ່ກໍເສຍແລ້ວ. ພໍດີວ່າຄືເພິ່ນແນະນຳມານະ ເພິ່ນແນະນຳອັນໃຫ້ທັງບ່າວແສນທັງບ່າວຈິດ ພີ່ນ້ອງເອີຍ ເພິ່ນມາເບິ່ງອີ່ຫຼ້າແດ່ ເພິ່ນວ່າເຮັດຖ່ານຂາຍຢູ່ໂຮງເລື່ອຍ. ເພິ່ນບໍ່ໄດ້ ເພິ່ນບໍ່ໄດ້ມາບໍ່ບັດນີ້? ມາ ມາກໍມາຄືກັນເຮີ້ຍລູກ ມາຈັກໜ້ອຍເພິ່ນກໍມາໂດຍ. ເພິ່ນມາມື້ນີ້ບໍ່? ມາມື້ນີ້ແຫຼະ ຈັກໜ້ອຍເພິ່ນກໍມາ. ໂອ້ ອັນໂຮງເລື່ອຍນີ້ເພິ່ນເຮັດແຕ່ເຫິງແລ້ວເນາະລູກເນາະ. ໂດຍ ແຕ່ເຮົາຍັງເປັນເດັກນ້ອຍ ເດັກນ້ອຍໜຶ່ງ. ໂດຍ ແລ່ນຫຼິ້ນຢູ່ແຖວນີ້ແຫຼະເນາະເຮີ້ຍເນາະ. ໂດຍ ເອີ ທີ່ໄປທີ່ມາກໍຄືຫຼານເກີດຢູ່ນີ້ພີ່ນ້ອງເອີຍ ແຕ່ວ່າພໍ່ກັບແມ່ແຍກທາງກັນ ແມ່ນ ແລ້ວກໍຢູ່ກັບພໍ່ຕູ້ແມ່ຕູ້ ໄປສ້າງຄອບຄົວໃໝ່. ເອົາ ເພິ່ນໄປສ້າງຄອບຄົວໃໝ່. ອໍ ໂດຍ ໂດຍ ເອີ ແລ້ວນ້ອງກໍໄດ້ຢູ່ນີ້ ນ້ອງກໍຈຳເປັນ ພໍ່ເອີຍ ເຮົາຈຳເປັນເລີຍພໍ່ເອີຍ. ເອີ ກໍບໍ່ໄດ້ເພິ່ງພາໃສ ເພິ່ງພາຕົວເອງແຫຼະ ໃຫຍ່ແລ້ວນະ ເພິ່ງພາຕົວເອງ. ແມ່ນ ກໍເວົ້າງ່າຍໆຊະ ແມ່ເຮົາເພິ່ນເນາະ ມາຄົນຢູ່ຜູ້ດຽວນີ້. ເອີ ເດ້ ຢູ່ຫຼາຍປີເຕີບແລ້ວ ຢູ່ຜູ້ດຽວນະ. ໂດຍ ໂດຍ ຕັ້ງແຕ່ເດືອນ 6 ໂອ້ຍ ບໍ່ໄດ້ຮອດ 3 ປີແລ້ວ. ໂດຍ ໂດຍ ເດືອນ 6 ນີ້ຮອດ 3 ປີ. ໂອ້ຍ ເອີ ບໍ່ ບັດທີນີ້ນີ້ ຄືເຈົ້າເຮັດຖ່ານຂາຍນີ້ ເຈົ້າເຮັດຜູ້ດຽວເຈົ້າເລີຍ? ເຮັດຜູ້ດຽວ. ເອື້ອຍກໍຕ່າງຫາກ ຕ່າງຫາກ ນ້າສາວຕ່າງຫາກ. ແມ່ນ ຫຼານກໍຕ່າງຫາກເນາະ. ຫຼານຕ່າງຫາກ. ອໍ ເດືອນໜຶ່ງສະເພາະຂອງຫຼານຢ່າງດຽວນີ້ ຂອງດຳຢ່າງດຽວນີ້ ເດືອນໜຶ່ງນີ້ໄດ້ຈັກກະສອບ? ໂອ້ຍ ໄດ້ປະມານ 100 ປາຍນີ້ແຫຼະ. ເດືອນໜຶ່ງນະ? ມັນກໍໄດ້ບໍ່ຫຼາຍດອກ. ເດືອນໜຶ່ງ 100 ປາຍກະສອບ. ເງິນນີ້ ສົມມຸດວ່າເງິນນີ້ ເດືອນໜຶ່ງນີ້ຄືໄດ້ພໍລ້ານບໍ່? ບໍ່ໄດ້ ບໍ່ຮອດລ້ານ. ເຂົ້າດຳມັນກໍເບິດ ເສຍຄ່າໄຟຄ່າຟອກ. ອໍ ເສຍຄ່າຟົງຄ່າໄຟ ຄ່ານັ້ນຄ່ານີ້ກໍ ບໍ່ເຫຼືອ ບໍ່ເຫຼືອຊ້ຳ. ເອີ ເພາະວ່າລະ 100 ກະສອບນີ້ມັນຊິ ເພິ່ນຂາຍເຂົ້າໂຮງງານໄດ້ບໍ່ລູກ ຫຼືວ່າແນວໃດ? ຂາຍເຂົ້າໂຮງງານ ສົ່ງເຂົ້າໂຮງງານ. ສອບ 22. ອໍ ສອບ 22 ພັນ ແລ້ວເພິ່ນກໍແບ່ງໃຫ້ເຮົາເຄິ່ງໜຶ່ງ. ແມ່ນ. ບໍ່ເຄິ່ງນະເນາະພີ່ນ້ອງ 60 ກັບ 40. ໂດຍ. ເຈົ້າຂອງໄມ້ນະ 40 ບໍ່? ແມ່ນ. ຄືເຈົ້າເປັນຄົນເຮັດນີ້ໄດ້ 60 ເປີເຊັນ. ໂດຍ. ໂອ້ ນ້ຳ ໂດຍ ໄຟຟືນລາວເບິດ. ນ້ຳໄຟຟືນເພິ່ນເບິດ. ກະສອບ ເບິດ ແບບວ່າ 80 ເພິ່ນກໍເອົານຳແຕ່ 70 ກະສອບ. ອໍ ບໍ່ໄດ້ເອົາບໍ່ຫຼາຍ ແຕ່ສຸດທ້າຍກໍກ້ອນໜຶ່ງ 15 ເພິ່ນກໍເອົານຳບໍ່ຫຼາຍ ບາງເທື່ອມັນບໍ່ໄດ້ຫຼາຍເດ້ ເພິ່ນກໍຫຼຸດ. ອໍ ເພິ່ນເຫັນເຮົາໄລ່ໜ້ອຍເນາະ. ເອີ ເພິ່ນກໍ ເຫັນເຮົາໄດ້ຜູ້ດຽວ ເພິ່ນຄິດເຫັນແດ່. ອາໄສແຕ່ເພິ່ນນັ້ນແຫຼະ. ໂອ້ ໂດຍໆ ອັນນີ້ນີ້ຄືເຮົາແບ່ງກັນກັບເຈົ້າຂອງໂຮງງານບໍ່ລູກ ຫຼືວ່າແນວໃດລູກລະ? ແບ່ງເຈົ້າຂອງໂຮງງານ ແບ່ງກັບແມ່ເພິ່ນນັ້ນແຫຼະ. ອໍ ເພິ່ນບໍ່ມີຫຸ້ນດອກ ບໍ່ມີຫຸ້ນກ່ຽວດອກອັນນັ້ນ. ເພິ່ນບໍ່ມີຫຸ້ນສ່ວນ. ແມ່ນ ເພາະເພິ່ນເຮັດໂຕະຕິດຕັ້ງເດ້. ອໍ ແບບວ່າເຮົາເປັນລູກນ້ອງແມ່ເພິ່ນນັ້ນແຫຼະ. ອໍ ຂອງແມ່ເພິ່ນໄດ໋ ໂຮງງານແມ່ເພິ່ນໄດ໋ນະ ເພິ່ນບໍ່ມີໄດ໋. ແລ້ວເພິ່ນສືບຕໍ່ຕໍ່ບາດນີ້. ອໍ ອັນນີ້ໂຮງງານແມ່ເພິ່ນ. ອັນນີ້ລູກຊາຍເພິ່ນຕໍ່ ບາດນີ້ເພິ່ນມາສືບຕໍ່. ແມ່ນ. ໂອ້ ຊາຍເພິ່ນກໍມີແຕ່ຕິດໜີ້ໂຕະຕັ້ງເຂົາແຫຼະ. ໂດຍ ໂດຍ ເອີ ໂດຍ ໂດຍ ເອົາ ພີ່ນ້ອງເອີຍ ໄປຊະລູກຫຼານ ໄປ ມີແຕ່ວ່າໄປພຸ້ນ ໄປ ໄປພຸ້ນ ດຽວອັນວ່າທາງລຸງຊິ ຍັງບໍ່ທັນໄດ້ເວົ້າດອກວ່າຊິກັບ ພີ່ນ້ອງເອີຍ. ຫຼານກໍຢ້ານແຕ່ກັບແລ້ວນີ້ ຊິກັບແລ້ວ ຊິກັບແລ້ວ ຢ້ານຜູ້ບ່າວບໍ່ກັບ ຫຼືວ່າແນວໃດບຸນີ້? ບໍ່ຢ້ານແລ້ວ. ບໍ່ ເອີ ສ່ວນຫຼາຍໄມ້ຫຍັງນາງເພິ່ນເອົາມາເຮັດລູກຫຼານ ໄມ້ຫຍັງ? ໄມ້ຊຳຊາ ບໍ່ໄມ້ຫຍັງ ໄມ້ຈິກໄມ້ຫຍັງ. ອໍ ໄມ້ ອໍ ໄມ້ອາລາງ ໄມ້ຊຳຊາເນາະ. ໄມ້ນ້ຳກ້ຽງບໍ່? ກົກນ້ຳກ້ຽງ. ໂດຍ ກ່ຽວໄປພຸ້ນ. ໄປພີ້ແຫຼະ ໄປທາງພີ້ແຫຼະ ໄປ ໄປກ່ຽວກໍກ່ຽວ ໄປກ່ຽວ. ເອີ ໄມ້ຊຳຊາ ໄມ້ອຳລາງເນາະ ໄມ້ ແຕ່ພວກໄມ້ແຕ້ໄມ້ລູນີ້ຄືຊິບໍ່ຢາກມີປານໃດແລ້ວ ຍາມນີ້ພີ່ນ້ອງເອີຍ ມັນຢາກເບິດແລ້ວຕອນນັ້ນເນາະ. ເບິດແລ້ວຊ່ວງ ເອີ ໂອ້ຍ ຊ່ວງລຳຝົນນີ້ຫຼາຍເນາະ. ໂດຍ ໂອ້ຍ ຢາກກິນແກງຂີ້ເຫຼັກນີ້ກໍມາເກັບເອົາໄດ້ເລີຍນີ້ເນາະ ຍາມມັນເປັນນີ້ເນາະ. ແລ້ວມັນເກີດນີ້. ຮະ? ມັນເກີດແລ້ວ. ເກີດແລ້ວບໍ່? ເອີ ເກັບໄດ້. ໂອ້ ໂອ້ ຄັກໄດ໋ເຮີ້ຍ ແກງໃສ່ອັນກະດູກໝູ. ປາໂຕ ສຸດເທົ່ານັ້ນພີ່ນ້ອງເອີຍ. ອັນນີ້ກະ ອໍ ໃສເຮືອນເອື້ອຍ ຢູ່ໃສເຮືອນເອື້ອຍນະ? ເຮືອນເອື້ອຍຢູ່ຫຼັງພີ້. ເອີ ເຈົ້າ ເຈົ້າ ເຈົ້າ. ອັນນີ້ຫຼານຊາຍ. ອໍ ຮະ? ໂອ້ ກໍພໍໆກັບນ້າສາວຫັ້ນແຫຼະ. ເຈົ້າ ໃຫ້ເພິ່ນວ່າໃຫ້ເຮົາມັກຜູ້ເຖົ້າໄດ໋. ບໍ່ປີ ໃຫ້ເຈົ້າເລືອກໃຜ ບໍ່ ໃຫ້ເຈົ້າເລືອກໃຜ? ເອົາໃຜ ເລືອກໃຜ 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 ເລືອກຜູ້ບ່າວ ເລືອກຜູ້ບ່າວໃຫ້ນ້າສາວນີ້ ເອົາໃຜນີ້? ມັນເວົ້າເປັນໄດ໋ ຄືໂຮງງານນະ. ຮະ? ບໍ່ປີ ບໍ່ໄດ້ ໃຫ້ເຈົ້າມັກໃຜນີ້? ບໍ່ໄດ້ໄປໃສດອກມື້ນີ້ນະ. ຮະ? ເວົ້າເປັນຢູ່ໃດນະ? ເວົ້າເປັນບໍ່? ເພິ່ນໃຫ້ເຮົາມັກຜູ້ນັ້ນຜູ້ນີ້ໄດ໋ ຫຼານກໍໄດ້. ຜູ້ບ່າວຂະໜົມໃຫ້. ຂອບໃຈເດີ. ເດ້ ໃຫ້ເຮົາມັກນີ້ບໍ່? ເອົາບໍ່? ເວົ້າກ່ອນ ເວົ້າໃໝ່. ມາພີ້ ພີ້ ໃສ່ເລີຍ. ເຈົ້າວ່ານ້າສາວມັກບໍ່ຈັກດອກ ອັນນີ້. ເອີ ໂດຍ ຜູ້ນີ້ກັບຜູ້ນີ້ ຜູ້ໃດຫຼໍ່? ເຈົ້ານັ້ນແຫຼະ. ເອີ ເບິ່ງຫາງຕານ້ອງແດ່ເຈົ້າ. ເອີ ຄືຜູ້ຍິງເນາະ. ເອີ ຄືຜູ້ຍິງນະ ນ້ອຍຕິ ໄປຕັດຕົວຊະໄປ ໜວດ. ໂດຍ ເອົາ ສະບາຍດີເດີພີ່ນ້ອງເດີ. ໂດຍ ໂດຍ ເອີ ມາແບບນີ້ກໍບໍ່ເບື່ອເດ້. ບໍ່ເບື່ອ. ແນວໃດນີ້ ເຮົາມາສອງສາມມື້ນີ້ ຄືບໍ່ໄດ້ຍິນນ້ອງເພິ່ນວ່າມັກຜູ້ໃດ ມັກຜູ້ໃດ. ບໍ່ໄດ້ ເວົ້າຫຍອກ ເຮົາຢາກໄດ້ຜົວຊັ້ນຕິ. ເວົ້າຫຍອກຊື່ໆໄດ໋ ເວົ້າຫຍອກ ເວົ້າຊື່ເນາະ. ເອີ ບໍ່ໄດ້ເບິ່ງເທື່ອ. ແມ່ນ ເບິ່ງຖາມ ບັດນີ້ຢາກໄດ້ຜົວແລ້ວບໍ່ບັດນີ້? ບໍ່ນະ. ເອົ້າ ເວົ້າຫຍອກຊື່ ອ້າຍເອີຍ ເຫັນຄົນຫຼໍ່ມັນກໍແບບນີ້ ເວົ້າຫຍອກຊື່. ເຫັນຄົນຫຼໍ່ແລ້ວຈິດໃຈມັນ ມັນວ້າວຸ້ນເດ້ເນາະ. ເວົ້າຫຍອກ ອ້າຍທິດເອີຍ ນ້ອຍໃຈຄຳເນາະ. ວ້າວຸ້ນໄດ໋ນ້ອງເອີຍ ວ້າວຸ້ນໄດ໋. ກໍລືມຢູ່ເດ້. ເອົາ ພໍ່ຊື່ຫຍັງ ເອົາ ພໍ່ຊື່ຫຍັງ ເອົາ ພໍ່ຊື່ຫຍັງ ເອົາ. ຈັກແຫຼະ ລືມເລີຍ. ເອົາແລ້ວ ນ້ອງເພິ່ນເອີ້ນພໍ່ໄດ໋. ລືມໄປເລີຍ. ໂດຍ ຄັ້ງແລກ ເອີ້ນພໍ່ເລີຍບໍ່? ແມ່ນ. ເອົາວ່າຢູ່ພໍ່ຊື່ຫຍັງເກາະ? ຊື່ເຮີມ. ພໍ່ເຮີມ ພໍ່ເຮີມ. ໂດຍ ເຮີມຍັງບໍ່ສຸກ. ເອີ ແມ່ນແຫຼະ ແມ່ນແຫຼະ ເຮີມຍັງບໍ່ທັນໄດ້ສຸກລູກຫຼ້າ. ຄັ້ງແລກໃນຊີວິດຂ້ອຍທີ່ແບບວ່າຂ້ອຍມາຖ່າຍຄລິບແຫຼະ ນ້ອງເພິ່ນແບບເອີ້ນພໍ່. ພໍ່ເລີຍ. ໂດຍ ພໍດີແຫຼະ ເກືອບສ່ຳລູກສາວລຸງພໍດີເດ້ນີ້ພີ່ນ້ອງເອີຍ. ລູກຊາຍລຸງ ບໍ່ແມ່ນ ເກືອບສ່ຳລູກຊາຍລຸງ ລູກຊາຍລຸງ 19 ນ້ອງເພິ່ນລື່ນຢູ່ 2 ປີ ເກືອບແມ່ນລຸ້ນດຽວກັນ. ໂອ້ ໂດຍ ກໍຖືກແລ້ວລະ ນ້ອງເພິ່ນເອີ້ນພໍ່ນະ. ຮະ? ບໍ່ ກະໂຕກໍເປັນລູກຊາຍລຸງກໍໄດ້. ເອົາໂຕ ຖືກແລ້ວ ຖືກແລ້ວ ລຸ້ນດຽວກັບລູກຊາຍລຸງໂຕນັ້ນກໍໄດ້. ມັກບໍ່ນາງ ສົມມຸດວ່າເປັນຜູ້ສາວນີ້ ໄປພໍ້ຢູ່ງານອັນວ່າ ວັດງານຫຍັງ ງານໝໍຮ້ອງໝໍລຳນີ້ ມັກບໍ່ເຫັນແບບນີ້? ບໍ່. ຮະ? ຢາກອາຍ. ຢາກອາຍ ບໍ່ແມ່ນວ່າບໍ່ກ້າດອກ ຢາກອາຍນະ ເວົ້າງ່າຍຊະ. ໂດຍ ໂອ້ ບໍ່ໃຫ້ເອີ້ນ ເອີ້ນນ້ອງເອົາ. ຮະ? ໃຫ້ເອີ້ນເອື້ອຍ ຫຼືໃຫ້ເອີ້ນນ້ອງ? ເອີ້ນນ້ອງ. ໃຫ້ເອີ້ນນ້ອງ. ເອີ້ນບໍ່ຄື ມັນບໍ່ຄືເນາະຫຼະເນາະ. ຫຼາຍໂພດ ຢ້ານວ່າເຖົ້າຜູ້ດຽວ ເຖົ້າແບບ ບໍ່ໄດ້ເນາະ. ໂດຍ ບໍ່ອາຍໃດ໋ ບໍ່ອາຍໃດ໋. ລາວຄືລຸ້ນພໍ່ ລາວເປັນແລ້ວຜູ້ໃຫຍ່ນະ. ໂດຍ ເນາະລູກເນາະ ເປັນຜູ້ແບບ ເປັນຜູ້ໃຫຍ່ເນາະລູກຫຼານເນາະ. ໂດຍ ຄືຢູ່ ເວົ້າຊີ້ກໍໄດ້ພີ່ນ້ອງເອີຍເນາະ ຍັງໄຄໄດ້ລອດໄປໜ້ອຍໜຶ່ງເນາະ. ໄປມາຖ່າຍລາວດ້ວຍກັນ ໂດຍ ໂອ້ ເອົາ ໂອເຄ ໂອເຄ ເອົາ ມີແຕ່ວ່າອັນ ພໍ່ຊິເອົາເງິນໃຫ້ ເອົາ ແບ່ງພີ່ນ້ອງເດີ. ໄດ້ລູກສາວແລ້ວມາມື້ນີ້ເນາະ ໄດ້ລູກສາວຕັ້ງແຕ່ຂ້ອຍເຮັດຢູທູບມາກໍຍັງເວົ້າຢູ່. ເຂດແລກຊ້ຳຕິ ໄປ ໃຊ່ອັນນີ້ ໄປແຕ່ລະໝ່ອງມີແຕ່ເອີ້ນເຂົາລູກຫຼ້າລອຍລົດ ເຂົາບໍ່ເອີ້ນພໍ່ເທື່ອຕິ. ແມ່ນ ສົມໃຈແລ້ວບັດນີ້ ສົມໃຈແລ້ວ. ເອົາໃຫ້ກຽດກັນນະຜູ້ໃຫຍ່ ສົມໃຈແລ້ວ ສົມໃຈແລ້ວ. ໂອ້ ເອົາເງິນໄປຊື້ຂະໜົມກິນເດີລູກເດີ. ໂດຍ ກິນຢູ່ບໍ່ຂະໜົມນະ? ກິນແຫຼະ ກິນຢູ່ເນາະ. ລູກຢ່າເປັນເດັກນ້ອຍ. ເອົາດຽວ ຂອບໃຈເດີ. ໂດຍ ໂດຍ ເອົາ ໂອເຄ ພັດໄຊ ເອົາ ສະບາຍດີເດີຫຼ້າເດີ ເອົາ ສະບາຍດີພີ່ນ້ອງເດີລູກຫຼ້າ. ເອົາ ບໍ່ແມ່ນເຈົ້ານະ ສະບາຍດີປ້າລຸງກ່ອນແດ່. ສະບາຍດີປ້າລຸງ. ໂດຍ ເອົາ ພີ່ນ້ອງເອີຍເນາະ ເປັນຄັ້ງແລກພີ່ນ້ອງເອີຍ ທີ່ແບບວ່າໄດ້ຍິນແບບເອີ້ນເຕັມປາກເຕັມຄຳ ເອີ້ນຄັກເອີ້ນແນ່ເນາະພີ່ນ້ອງເນາະ. ອີຫຼ້າລຳເຮົາພີ່ນ້ອງເອີຍ ຈັ່ງໃດກໍຝາກນ້ອງເພິ່ນໄວ້ນຳແດ່ພີ່ນ້ອງເນາະ ອາດຊິເປັນຄົນໜຶ່ງເວົ້າກະຈົກກະຈວຍ ເວົ້າຊັດເຈນເນາະ ເວົ້າງ່າຍກໍຄືເປັນຄົນທີ່ແບບວ່າບໍ່ຄ່ອຍຢ້ານຄົນ ເປັນຄົນທີ່ເປັນຄົນບໍ່ຄ່ອຍຖືໂຕນຳແດ່. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ຢ່າເຈັບຢ່າຈົນເດີພີ່ນ້ອງເອີຍ. ໄປແລ້ວ ບາຍບາຍ ສະບາຍດີເດີ.